ໜ້າສົງສານແມ່ທ່ານນີ້ພີ່ນ້ອງເອີຍເນາະ, ກໍຄືຄອບຄົວນີ້ເພິ່ນເປັນຄອບຄົວອະນາຖາພີ່ນ້ອງ, ຈົນສຸດໃນຄຸ້ມບ້ານເພິ່ນເນາະ. ກໍຄືເພິ່ນບໍ່ມີນາເຮັດເນາະພີ່ນ້ອງ, ບໍ່ມີນາເຮັດກິນເຂົ້າ ກໍເລີຍຮັບຈ້າງຂຸດດິນຖົມເຮືອນໃຫ້ເພິ່ນເນາະ. ຫ້ອງໜຶ່ງ 100,000 ກີບພີ່ນ້ອງເອີຍ, ຫ້ອງໜຶ່ງກະກວ້າງພໍສົມຄວນເນາະ. ນີ້ແຫຼະ ເພິ່ນກະຂຸດແຕ່ເຊົ້າໆຈົນທ່ຽງພີ່ນ້ອງເອີຍ, ຈົນບໍ່ໄດ້ກິນເຂົ້າກິນນ້ຳ, ອົດເຂົ້າອົດນ້ຳລາວກໍໄດ້ເນາະ. ຜົວເພິ່ນກະເປັນຄົນຕາບອດພີ່ນ້ອງເອີຍ, ຕາບອດເບື້ອງໜຶ່ງເນາະ, ໄມ້ທາງຕາ. ເພິ່ນກໍໄດ້ຫາຢູ່ຫາກິນໄປຕາມທຳມະຊາດພີ່ນ້ອງເອີຍ. ຫາເງິນຊື້ເຂົ້າລ້ຽງຊີບ ລ້ຽງປາກລ້ຽງທ້ອງພີ່ນ້ອງ. ຊຸກນີ້ແຫຼະ ຊຸກດິນເຂົ້າມາໃຫ້ເພິ່ນເນາະ, ເພິ່ນກໍຮັບຈ້າງພີ່ນ້ອງ. ເຈົ້າຂອງເຮືອນເພິ່ນກໍຈ້າງຫ້ອງໜຶ່ງ 100,000 ກີບເນາະພີ່ນ້ອງ. ຫ້ອງກໍ ໂອ້ ບໍ່ທຳມະດາພີ່ນ້ອງເນາະ, ປະມານ 60 ເຊັນຄວາມສູງກໍໄດ້, ເອົາຂຶ້ນນີ້ກໍໄດ້. ຄວາມກວ້າງກໍປະມານແມັດປາຍເນາະ, ແມັດ 2 ແມັດ 2 ຄູນ 2 ປະມານນີ້ແຫຼະ. ເອົາ ບາດນີ້ກໍຫັນມາທາງເຮືອນຊານບ້ານຊ່ອງເພິ່ນເນາະພີ່ນ້ອງ, ກໍຄືບ່ອນເກີຍບ່ອນກະເທີບ ກໍບໍ່ມີສັງກະສີລົງອອກມາເນາະ, ຝົນກໍໂຮຍລົງມາພີ່ນ້ອງເອີຍ, ເຮັດໃຫ້ຊານມຸ່ນມີຊິປະແດກເນາະ. ບາດນີ້ເຂົ້າມາທາງໃນພີ່ນ້ອງເອີຍ, ເຂົ້າມາເບິ່ງເຮືອນເບິ່ງຊານເພິ່ນເນາະ. ຄືສັງກະສີກໍຊອດເບິດເລີຍ ທັງບ່ອນທັງຫົວເພິ່ນ ບ່ອນຫຼົບນັ້ນແຫຼະ. ທາງຂ້າງຝາຊອດ ເຮັດໃຫ້ຝົນຟ້າເຂົ້າໄດ້ເນາະພີ່ນ້ອງ. ກໍຄືສ່ວນສັງກະສີນີ້ກໍເປັນທາງທີມງານເພິ່ນມາຢ້ຽມມາຢາມເນາະພີ່ນ້ອງ, ທາງບ່າວສັນຍາ ທາງບ່າວຫຼ້າເພິ່ນເຂົ້າມາສອງເທື່ອແລ້ວ, ແຕ່ບ່າວນ້ອຍເຂົ້າມາຄັ້ງແລກ. ອັນນີ້ຈະເປັນນ້ຳບາດານເນາະພີ່ນ້ອງ, ເພິ່ນກິນນ້ຳບາດານຂອງຊາວບ້ານເພິ່ນ, ຂໍກິນນ້ຳກິນໃນເນາະ, ຂໍໄປຕັກກິນນ້ຳນຳເພິ່ນວ່າຊັ້ນຊະ, ຫາເງິນຊື້ເຂົ້າເນາະ. ທາງບ່າວສັນຍາເພິ່ນກະມີ FC ເນາະພີ່ນ້ອງ, ຝາກເງິນມາໃຫ້ຊື້ເຂົ້ານີ້ເດ້ພີ່ນ້ອງ, ຊື້ເຂົ້າຊື້ນ້ຳເນາະ, ແຕ່ກະຊ່ວຍເຫຼືອຂັ້ນຕົ້ນໄປເນາະພີ່ນ້ອງ. ແຕ່ກະເພິ່ນຍັງບໍ່ທັນໄດ້ຮັບການຊ່ວຍເຫຼືອຫຍັງມາກມາຍເນາະ. ໄດ້ສັງກະສີເອົາມາຫຼົບ ແລ້ວກະໄດ້ເຂົ້າພໍໄດ້ຢູ່ໄດ້ກິນເນາະ, ເຂົ້າໜຶ່ງກະສອບພີ່ນ້ອງເອີຍ. ເດ້ ເພິ່ນກໍຊື້ມາໃຫ້ແລ້ວພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ດຽວເຮົາມາຟັງເລື່ອງລາວຈາກປາກຈາກສຽງເພິ່ນກັນເລີຍເນາະພີ່ນ້ອງເນາະ. ໄປ. ເນາະພີ່ນ້ອງ, ເປີດພາບມາມື້ນີ້ ປາດໂທ້ ພີ່ນ້ອງເນາະ, ໂຄດແດດແຮງອີ່ຫຼີພີ່ນ້ອງເນາະ. ມື້ນີ້ກໍໄດ້ ຫຼັງຈາກແດດສອງສາມມື້ຄືນຫຼັງ, ມື້ນີ້ກໍແດດອີກແລ້ວພີ່ນ້ອງເນາະ. ໂພດໂພແດດ, ກຳລັງຊິເຂົ້າໄປຫາທາງນ້ອງຕຸ້ຍເພິ່ນເນາະພີ່ນ້ອງເນາະ, ກໍເລີຍວ່າພໍດີພໍ້ທາງແມ່ຄົນໜຶ່ງເນາະພີ່ນ້ອງ, ເພິ່ນຂຸດດິນຈຸດແດດກໍບໍ່ຢູ່ສົມແດດພີ່ນ້ອງ. ປາດ ໂພດໂພຂຸດກະດອກກະເດຍພີ່ນ້ອງເນາະ. ເອີຍ ພີ່ນ້ອງເອີຍ, ໂພດໂພໂພດວ່າເນາະ. ສະບາຍດີແມ່. ສະບາຍດີ. ໂດຍ ໂດຍ ໂດຍ. ຂຸດດິນເຮັດຫຍັງອັນນີ້? ຂຸດດິນຮັບຈ້າງລູກເອີຍ. ຂຸດດິນຮັບຈ້າງ. ໂດຍ. ຂຸດດິນຮັບຈ້າງ ເອົາໄປໃສດິນນີ້? ຊິເອົາໄປໃສ? ໄປເທນັ້ນ ເຮືອນເຂົາເຈົ້າຢູ່ນັ້ນ. ນີ້ເນາະ. ສະບາຍດີເດີບ່າວຫຼ້າເດີ. ແດດເນາະພີ່ນ້ອງ, ໃສ່ໝວກກັນນັອກມື້ນີ້ໃຜກໍໄດ້. ແດດ. ອັນນີ້ເຮັດແຕ່ເຊົ້າຈົນຄ່ຳ. ອັນນ່າ ແດດກໍບໍ່ຫວັ່ນພີ່ນ້ອງເອີຍ. ຄົນຈົນຜູ້ຍິ່ງໃຫຍ່ເດ້ນີ້. ບໍ່ ຄືບ່າວຫຼ້າເຄີຍມາຖ່າຍເພິ່ນຈັກເທື່ອແລ້ວ? ສອງເທື່ອແລ້ວ. ສອງເທື່ອແລ້ວບໍ່? ຄືບ່າວນ້ອຍມາຄັ້ງແລກເນາະພີ່ນ້ອງເນາະ. ແມ່ນ ອັນນີ້ ໂອ້ ເຮົາກໍຊິເຄີຍເຫັນເພິ່ນນີ້ແຫຼະ. ມາກັບພໍ່ເພິ່ນຢູ່ຫົນທາງເລີຍພີ່ນ້ອງ. ທາງບ່າວຫຼ້າກໍເລີຍຊິເຂົ້າໄປຫານ້ອງຕຸ້ຍ. ຄົນຈົນຜູ້ຍິ່ງໃຫຍ່. ມາແຕ່ລະເທື່ອເພິ່ນມີຂອງໃຫ້ຕະຫຼອດເດ້. ບໍ່? 20 ບາດ. ກໍດົນແລ້ວພີ່ນ້ອງ ບ່າວນ້ອຍບໍ່ໄດ້ເຂົ້າມາເນາະ. ເພິ່ນຕາບອດ. ໂອ້ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ. ໂອ້ ອັນນີ້ຜົວເນາະ. ຜົວ ຜົວຕາບອດພີ່ນ້ອງ. ໂອ້ ຕາບອດຂ້າງໜຶ່ງເພິ່ນວ່າ. ໜ້າສົງສານ. ຕາບອດເຄິ່ງໜຶ່ງ. ເພິ່ນເປັນຫຍັງບ່າວຫຼ້າ? ນີ້ສະພາບເຮືອນຊານ. ຮະ? ເພິ່ນເປັນຫຍັງ? ໄມ້ ໄມ້ ໄມ້ທາງຕາລູກເອີຍ. ໃສເຮືອນອັນນັ້ນບໍ່? ໂດຍ ອໍ ເຮືອນເພິ່ນ. ແລ້ວບັດນີ້ຊົກດິນໄປເຮືອນເພິ່ນບັດນີ້ເນາະ. ໂດຍ ໂດຍ. ອັນນີ້ ຮັບຈ້າງ ຫາເງິນຮັບຈ້າງຊື້ເຂົ້າກັນແຕ່ກ່ອນ. ປ້າ ເຫື່ອແລ້ວພີ່ນ້ອງເອີຍ. ສຸກແຕ່ເຊົ້າພຸ້ນບໍ່ນີ້ຫະ? ໂດຍ. ອ້າວ ແຕ່ເຊົ້າລະ. ຕາກແດດກໍບໍ່ເປັນຫຍັງເນາະ. ໃສ່ແນວກວ່າໝວກກຸບນະ ບໍ່ມີບໍ່? ມີກະ ບໍ່ມັກ ໝຸດມັດ. ມັນໝຸດມັດ. ໂດຍ. ໂອ້ຍ ສູ້ຕາກແດດເລີຍ. ໂດຍ. ປາດໂທ້ ເອົາແຕ່ເຊົ້າພຸ້ນ ເບິ່ງແດ່ພີ່ນ້ອງ ທ້ອງຟ້າ ໂດຍ ບໍ່ມີຮອດຂີ້ເມກບັງເລີຍ. ເຮັດແຕ່ເຊົ້າພຸ້ນວ່ານີ້. ໂດຍ. ເຊົ້າລູກເອີຍ. ໄດ້ສູ້ໄຫວ. ສູ້ເດີ. ໂດຍ. ກິນເຂົ້າກິນນ້ຳກັນແລ້ວບໍ່ນີ້? ໂດຍ ຍັງບໍ່ທັນກິນລູກເອີຍ. ມັນຈັກໂມງແລ້ວນີ້? ໂດຍ ໂດຍ. 11 ໂມງ. ໂດຍ. ຊຸມເຮົາກະ ອັນນ່າ ມາວ່າຊິມາອັບເດດກ່ຽວກັບເຮືອນເຈົ້າແຫຼະ. ໂດຍ. ກໍນັດກັນໄວ້ມື້ນີ້ວ່າ ໂດຍ. ໃຫ້ເພິ່ນ ອັນນ່າ ໄປຫາອັນຄົນມາຮື້ຫຼັງຄາ. ໂອ້ ເພາະວ່າທັງບ່າວຫຼ້າ ທັງບ່າວສັນຍາກໍຊື້ເບິດແຫຼະ. ໂອ້ ທັງບ່າວຫຼ້າກັບບ່າວສັນຍາຊື້ຫຍັງ? ຊື້ຫຼັງຄາບໍ່? ຊື້ສັງກະສີ ແລ້ວກໍຊື້ສັງກະສີ ອັນນ່າ ໄມ້ ແລ້ວກໍເອົາເງິນໃຫ້ເພິ່ນຊື້ໄກ່ຊື້ຫຍັງມາໃຫ້ທາງອັນ ໂອ້ ໂອ້ ຊາວບ້ານເພິ່ນເນາະ ແຕ່ວ່າບໍ່ຮູ້ວ່າເພິ່ນຊິວ່າງຫຼືບໍ່ມື້ນີ້ເນາະ ກໍຕ້ອງຖາມເບິ່ງ ບໍ່ທັນໄດ້ ຍັງບໍ່ທັນໂມງລູກເອີຍ ບໍ່ທັນໄດ້ວ່າງເນາະ ຍັງ ເຮັດໂຕນີ້ບໍ່ທັນແລ້ວ ໂດຍ. ໂອ້ ສະນັ້ນກໍມາອັບເດດຊື່ໆ ປ້ານ້ອຍເອີຍ ໂດຍ ໂດຍ ມື້ໜ້າຖ້າເພິ່ນວ່າງຈັ່ງມາເບິ່ງ ໂດຍ ຄືເພິ່ນເຮັດເນາະ ແມ່ນ ໆ ເຮົາກໍພໍດີວ່າຊິເຂົ້າໄປຫານ້ອງຕຸ້ຍ ຊິໄປອັບເດດເຮືອນຊານນ້ອງຕຸ້ຍ ກໍເລີຍມາແວະ ໂດຍ ເພິ່ນກໍຢູ່ບ້ານດຽວກັບນ້ອງຕຸ້ຍ ນັ້ນບໍ່ ຂ້ອຍກໍຄັ້ງແລກພີ່ນ້ອງເນາະ ຄັ້ງແລກທີ່ໄດ້ເຫັນເພິ່ນນີ້ແຫຼະ ໄດ້ຍິນຂ່າວແວ່ວໆ ພີ່ນ້ອງ ມາເຫັນໂດຍຕົວຈິງແລ້ວມື້ນີ້ພີ່ນ້ອງເອີຍ ຕອນນັ້ນກໍຊິນຳໄປເບິ່ງເຮືອນຊານບ້ານຊ່ອງທີ່ວ່າເພິ່ນຂຶ້ນ ລຸງປ້າເພິ່ນນີ້ດຸໝັ່ນ ຂະຫຍັນ ເຮືອນນະເປັນເຮືອນພີ່ນ້ອງບໍ່ ຫຼືບໍ່ແມ່ນອັນນະ? ພີ່ນ້ອງ ຮັບຈ້າງຊຸເພິ່ນ ຮັບຈ້າງ ບໍ່ໄດ້ກິນເຂົ້າລູກເອີຍ ຮັບຈ້າງກິນເຂົ້າເນາະ ເພິ່ນໃຫ້ມື້ແນວໃດອັນນີ້ຫະ? ຫ້ອງລະແສນ ຫ້ອງລະແສນ ສະບາຍດີເດີບ່າວນ້ອຍ ໂດຍ ໂດຍ ສະບາຍດີບ່າວສັນຍາ ແຕ່ລະຄົນກໍໃສ່ມັນແນວບັງເກາະເນາະພີ່ນ້ອງ ໂດຍ ເກາະ ແມ່ນ ເກາະກັນແດດ ມັນຮ້ອນ ສະບາຍດີແມ່ ສະບາຍດີລູກເອີຍ ໂດຍ ສະບາຍດີເດີພໍ່ເດີ ໂດຍ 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 ເປັນໃດອັນມື້ນີ້ ຄືບໍ່ເຫັນເຮັດເຮືອນ ຄືວ່າບ່າວສັນຍາບອກວ່າມື້ນີ້ເດີວ່າ ເສຍດາຍກໍວ່າມັນວິດໂພດ ຮະ ເອົາໄມ້ຍາວໆອີກ ຫາໄມ້ຍາວໆອີກ 12 ຟຸດກາຍ ມັນກາຍ ກໍພໍດີເຮັດໃຫ້ມັນກາຍເດ້ ກາຍ ມັນມີຂາວ ມັນມີຂາວຕົວນັ້ນ ນີ້ ຂາວຕົວນີ້ ນີ້ເດ້ ຕົວລຸ່ມຫັ້ນໃຫ້ພໍ່ຕອກອອກມາເດ້ ຊິຍົວ ໃຫ້ພໍ່ ຊິຍົວສັ່ນ ໃຫ້ພໍ່ຕໍ່ຊິຍົວ ຕໍ່ເອົາ ຕໍ່ເອົາພໍ່ ມີບໍ່ໄມ້ຕໍ່ ເຮົາເອົາໄມ້ເສັ້ນ ໂອ້ ໄມ້ເສັ້ນມາແລ້ວເນາະ ໄມ້ສີ່ແປດຕໍ່ເອົາເດ້ ສີ່ແປດຫ້ອງ ສີ່ແປດຫ້ອງອອກເລີຍ ໄດ້ແລ້ວວ່າແບບນັ້ນ ໄປເບິ່ງກ່ອນໄປ ໄປ ເອົ້າ ທຸກຄົນໄດ້ຊິພາເພິ່ນໄປເບິ່ງກ່ອນເນາະ ແລ້ວກໍແນະນຳເພິ່ນ ໂດຍ ໂດຍ ບ່າວສັນຍາເພິ່ນເຄີຍເຮັດເຮືອນ ເພາະວ່າເພິ່ນບໍ່ເຂົ້າໃຈເນາະ ບ່າວສັນຍາເຄີຍເຮັດ ແລ້ວກໍເພິ່ນເຂົ້າໃຈດອກວ່າການຕໍ່ຊິຍົວເປັນແນວໃດ ໄປ ໂດຍ ໂດຍ ພີ່ນ້ອງໄປເບິ່ງນຳກັນ ໂດຍບໍ່ພັກບໍ່ຜ່ອນຈັກດີ້ເນາະ ມັນແດດມັນນາຍກະ ໄປໆ ຢຸດກ່ອນ ພັກຜ່ອນກ່ອນ ນີ້ແຫຼະພີ່ນ້ອງເອີຍເນາະ ຍັງຫ້ອງດຽວບໍ່? ເຈົ້າໜ້າທີ່ເຂົ້າໄປເບິ່ງພີ່ນ້ອງເນາະ ເຮືອນຊານອັນທີ່ວ່າເພິ່ນຊຸກດິນເຂົ້າໄປໃນ ມາເບິ່ງອັນນີ້ເສຍກ່ອນພີ່ນ້ອງເອີຍ ຮະ ເປັນຫຍັງນະ? ໃສ່ບໍ່ໄດ້ ໄມ້ນີ້ມັນມີໄມ້ຢູ່ນີ້ ໄມ້ຊິຍົວເຮົາຊື້ມາໃໝ່ ນີ້ເດ້ພໍ່ ນີ້ ນີ້ ໄມ້ອັນນີ້ເດ້ ເຈົ້າເອົາຕໍ່ເລີຍນີ້ ຕັດຕໍ່ອອກມາ ສັງກະສີມັນຍາວ ຊັ້ນເຈົ້າຕໍ່ເຮັດຊິຍົວເດ້ ຕໍ່ມາພີ້ເລີຍ ຮະ ມັນຫ້ຽນແລ້ວບໍ່? ເສົາຫ້ຽນເລີຍ ເສົາໄມ້ຫຍັງອັນນີ້? ໄມ້ຈິກ ໂອ້ ມັນບໍ່ເປັນຫຍັງ ແກ່ນມັນມີແກ່ນຢູ່ ບໍ່ມີຕີນເດ້ ມັນກັດເລີຍ ບໍ່ມີຕີນ ກັດແລ້ວ ເສົາໄມ້ຈິກ ຕັດເຄິ່ງໜຶ່ງ ໂອ້ ມາແຕ່ດົນແລ້ວກໍລືມຖາມຊື່ເພິ່ນ ຊື່ເຈົ້າແນວໃດ? ແສງພະຈັນ ແສງພະຈັນ ຜົວເຈົ້າຊື່ແນວໃດ? ດົມ ດົມ ໂດຍ ແສງກັບດົມເນາະ ເອົາໆໆ ໂດຍ ແມ່ແສງພໍ່ດົມ ໂອເຄ ຮູ້ລະພີ່ນ້ອງເອີຍ ອາຍຸເທົ່າໃດ? ອາຍຸໄດ້ລະ 40 40 ບໍ່? ຄືໄດ້ວ່າ 16 ປີ ໃຫ້ນ້ອງເຄີຍເຮັດໃຫ້ແບບ ຄືອອກຫາເຂົາມາແລງ ໂດຍ ມື້ໃດຄິດວ່າຊິເຮັດ ມື້ອື່ນໄດ້ເຮັດບໍ່ກະວ່າ? ໂດຍ ເພາະວ່າຢ້ານຝົນຫ້ຳ ສັງກະສີໄປໃສ? ສັງກະສີ ມ້ຽນເຮືອນ ຢ້ານ ຢ້ານເພິ່ນລັກ ໂອ້ ລາວກໍສະຫຼາດເນາະ ວ່າຢ່າເນາະ ໂດຍ ຄັນເຂົ້າໄປແລ້ວບໍ່ໄດ້ລູກເອີຍ ແມ່ນແຫຼະ ມູນຄ່າລ້ານ ບຸນ ບຸນ ໄດ້ ບຸນຫຼາຍເຕີບແຫຼະ ລູກມາຊ່ວຍ ໂອ້ ບັດອັນນ້ຳໃນນີ້ ຊຸເຈົ້າໄປໃຊ້ຢູ່ໃສ? ຖາມແດ່ ບໍ່ມີ ເອົ້າ ບໍ່ມີໃຊ້ນ້ຳໃນເລີຍບໍ່ນີ້ຮະ? ບໍ່ມີບ່ອນໃຊ້ນ້ຳ ໄຟຟ້າກໍບໍ່ມີພີ່ນ້ອງ ໄຟກໍບໍ່ມີໃນເຮືອນນີ້ເນາະ ບໍ່ມີ ໂດຍ ໂດຍ ໜ້າສົງສານເນາະ ຈັກຊິເຮັດໃດ ອົດເອົາເດີ ອົດ ໂດຍ ໂດຍ ສູ້ໆໄປ ໄປຫາບນີ້ໄກເຕີບບໍ່ນີ້? ໄກລະ ພຸ້ນຢູ່ພຸ້ນໄປຫາບ ໄປຫາບນ້ຳໜອງບໍ່? ໂດຍ ໄປຫາບໜອງສະ ເພິ່ນໄປຕັກເອົາ ສະກະສະຂະເຈົ້າເນາະ ໂດຍ ສະເພິ່ນ ຂຸດສ້າງຫັ້ນນະ ໂດຍ ໂດຍ ມີແຕ່ໄປຕັກ ມີແຕ່ວ່າໄລ່ເບິ່ງດູ ອັນນີ້ຫັ້ນ ຂ້ອຍວ່າພໍຢູ່ດອກເນາະ ບ່າວຫຼ້າເນາະ ໂດຍ ພໍ ເພາະວ່າເຮົາຕັດໃສ່ນີ້ປະມານສອງໂຕກໍພໍແຫຼະ ທີ່ເຫຼືອ ອັນນີ້ເປັນໄມ້ທາງບ່າວສັນຍາກັບບ່າວຫຼ້າເນາະ ເອົາມາໄວ້ ແຕ່ວ່າບ່າວນ້ອຍບໍ່ເຄີຍຖ່າຍເພິ່ນຈັກເທື່ອພີ່ນ້ອງເອີຍ ຄັ້ງແລກເລີຍພີ່ນ້ອງ ທີ່ບ່າວນ້ອຍເຂົ້າມາມື້ນີ້ ໄມ້ນີ້ຮະ ໄມ້ຂາວ ໄມ້ແກ່ນເຫຼືອງເດ້ ແກ່ນເຫຼືອງ ໂດຍ ໄຄຢູ່ ມັນອ່ອນ ຄັນໄມ້ເປື່ອຍຕອກບໍ່ເຂົ້າ ຊ່າງວ່າບໍ່ເຂົ້າເດ້ ຊ່າງວ່າບໍ່ເຂົ້າ ບໍ່ເຂົ້າ ຄັນໄມ້ເປື່ອຍ ສ່ຳໄມ້ເຊື່ອມ ໃນຮ້ານ ໃນຮ້ານນີ້ວ່າເຂົາຂາຍ. ອໍ ເພິ່ນ ເພິ່ນຊື້ມ້ຽນ ເພິ່ນຊື້ມ້ຽນແລ້ວເພິ່ນໄປຊື້ຕໍ່ມານະ. ໂດຍ ໂດຍ ໂດຍ. ເປັດໄກ່ມີໝົດ? ໄກ່ ໂດຍ. ເປັດບໍ່ມີເນາະ? ບໍ່ມີ. ໂດຍ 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 ທຸກຄົນເອີຍ. ນັ້ນແຫຼະ ຊິເທົ່າພໍລຳໃຈແລ້ວ ຈັກໜ້ອຍໃຫ້ເມືອນອນໄປອັນນັ້ນມຸງໃຫ້. ໂດຍ ຫາເພິ່ນມຸງໃຫ້. ເຈົ້າເຮືອນ ໂດຍ ອັນເພື່ອນອັນນີ້ແຫຼະ ນ້ອງຊາຍ. ຫາເຫື່ອແຮງຊາວບ້ານກໍວ່າແມ່ນເນາະ ຄັນເຮົາຢາກຈ້າງກໍບໍ່ມີເງິນເນາະພໍ່ເນາະ. ບໍ່ມີ ບໍ່ມີເງິນທຸກຄົນເອີຍ. ຂ້າເອີຍນ້ອງ ລູກຫຼານ ລູກຫຼານ. ໂດຍ ຄົນໃນບ້ານນີ້ແຫຼະເຮັດຊ່ວຍ. ບ່າວສັນຍາຄິດວ່າ ກັບທີມງານຄິດວ່າຊຸມເຈົ້າອັນ ຮື້ແລະເຮັດໃໝ່ແນວໃດ? ຍັງລູກເອີຍ. ຍັງເນາະ. ຍັງ. ມັນບໍ່ຄ່ອຍມີເວລາເນາະ. ໃຫ້ແລ້ວຕອນນັ້ນແດ່. ຖົມດິນຍັງບໍ່ແລ້ວເນາະ. ຍັງ. ຖົມດິນຄິດວ່າແລ້ວບໍ່ພໍ່ມື້ນີ້? ຈັກນຳໄລຍະ. ບໍ່ແລ້ວກໍປະນຳຫັ້ນແຫຼະ ບືນເພີອີກ. ບໍ່ແລ້ວກໍຄ່ອຍເຮັດໃຫ້ ເອົາໂຕນີ້ກ່ອນ ເພາະວ່າ ໂດຍ ຊ່ວງນີ້ກໍມັນລະດູຝົນເນາະ ບ່າວນ້ອຍເນາະ. ແມ່ນ. ລະດູຝົນຍັງບໍ່ໝົດທຸກຄົນເອີຍ. ມັນຍັງຮອດຝົນເດ້. ຝົນເລີ່ມຊິຕົກໄດ້ມື້ອື່ນນີ້. ເດືອນ 10 ຄ່ອຍເນາະ. ແລະກໍໂທເພິ່ນໃຈຊ່ວຍ. ນັ້ນແຫຼະ ໂທອັນມາ ແລ້ວກໍກົດຫາ. ໂອ້ ມີໂທລະສັບອີກເນາະ ບໍ່ໄດ້ເອົາເບີເພິ່ນໄວ້ເນາະ. ເບີມັນໄດ້ນີ້. ເບີໃຜ? ພໍລຳໃຈ. ເບີຜູ້ເຈົ້າເຮືອນນັ້ນ. ພຸ້ນຫາມັນຂຽນໃຫ້ຜູ້ເຈົ້າ. ເຮືອນຫຼັງນັ້ນບໍ່? ໂດຍ. ໂອ້ ເພິ່ນເປັນຊ່າງຢູ່ເນາະ. ເປັນຊ່າງ. ໂອ້ ກະອາໄສເພິ່ນນັ້ນແຫຼະຊະເນາະ. ໂທເທື່ອຊ່ວຍໄປ ມັນຈະແບະໄປໜ້ອຍໄດ້ນະ ໄດ້ໄປນອນມັນຊິປານດອງ. ເນາະ ບໍ່ລະເນາະ. ພໍໄດ້ໃຫ້ເພິ່ນຢູ່ເປັນທີ່ເປັນທາງທຸກຄົນເອີຍ ເພາະວ່າບ່ອນຢູ່ບ່ອນເຊົາເພິ່ນກະຄືວ່າແຫຼະ ຝົນຕົກກະປຽກໝົດ ສັງກະສີກະໄດ້ໃໝ່ແຫຼະ. ມີແຕ່ວ່າໃຫ້ພໍ່ບອກເພິ່ນວ່າຕໍ່ຊິຍົວອອກ ແລ້ວກະໃສ່ຄາວ ແລ້ວກະມຸງໄດ້. ໂດຍ. ເພາະວ່າເຮືອນກະຍັງຢູ່ໃນອັນລະບົບເກົ່າຢູ່ທຸກຄົນເອີຍ ເພາະວ່າເຮົາກະບໍ່ມີງົບປະມານວ່າຊິເຮັດເພີ່ມເຕີມບໍ່ເນາະ. ແມ່ນ ພີ່ນ້ອງເອີຍ ນີ້ແຫຼະ ເຮົາກໍຊິມາຕິດຕາມເບິ່ງວ່າເພິ່ນຊິຮື້ກັນແບບໃດ ແຕ່ວ່າເຮືອນລາວກະເສົາໄມ້ຈິກເນາະ. ໂດຍ. ໄມ້ຈິກ ໄມ້ຈິກ. ໂດຍ. ບາງອັນກະກິ້ວແດ່ເນາະ. ກິ້ວຢາກຫັກແຫຼະ. ຕົວນັ້ນຢາກຫັກກະເນາະ. ອີຫຼ້າວ່າຕົວນີ້ມັນຢາກຫັກແລ້ວພໍ່ ໄປຫາເສົາໃໝ່ຊິໄປຫາໄດ້ໃສລູກ. ຫັ້ນເດ້ ເສົາອັນນັ້ນເດ້ ເສົາຫຍັງນະພໍ່ ເສົາປ່ຽນລະບໍ່? ເສົາອັນເຂົາເຮັດເຮືອນ ເສົາຖານເຂົາເຮືອນນີ້. ບັນຍາກາດກະແດດແດດທຸກຄົນເອີຍ ມື້ນີ້ເນາະ ເອົາຝົນຄິດວ່າເນາະ. ເອົາຝົນ ແມ່ນໆ. ມານອນເດ້. ລາວໄປນອນນາບໍ່? ນອນນາ. ໂອ້. ຂຸດແຕ່ເຊົ້າພຸ້ນບໍ່ພໍ່ນະຮະ? ແຕ່ເຊົ້າ. ໂອ້ ຍັງບໍ່ແລ້ວເນາະທຸກຄົນ. ຍັງບໍ່ທັນມ້ຽນ ຍັງບໍ່ທັນກິນເຂົ້າເຊົ້າຊ້ຳ. ເຈົ້າຫັ້ນໃດ? ນີ້. ປາດ ບໍ່ກິນເຂົ້າເຊົ້າເລີຍ. ກິນເດີແມ່ເດີ. ໂອ້ຍ ຈະໄດ້ເປັນລົມໄດ້ບໍ່ໄດ້. ເປັນລົມເນາະ. ຢ້ານກະເພາະມັນຂຶ້ນ. ໃຫ້ມັນແລ້ວອະ. ໂອ້. ມັນແລ້ວໄວ. ຍາມມັນແລ້ວ ມັນແລ້ວ. ໃຫ້ມັນແລ້ວກໍກິນເຂົ້າກ່ອນ. ແມ່ນໆ ຜົວລາວກໍເປັນຫ່ວງໄປໜ້ອຍເນາະ. ແຕ່ວ່າຮັບງານແລ້ວເພິ່ນຕ້ອງເຮັດສຸດໆ ເພິ່ນວ່າ. ໂດຍ ບໍ່ໄດ້ ເຕັມທີ່ເລີຍເນາະ. ຕ້ອງກິນເຂົ້າກິນນ້ຳພັກຜ່ອນນຳໃດ. ໂດຍ. ເປັນມາຫຍັງມາຮ້ອຍແຮງອັນຕະລາຍເດ້. ສູ້ເດີ. ສູ້. ໂດຍ. ໂດຍ. ອ້າວ ພີ່ນ້ອງ ເປັນໄດ້ໄປຊີແລ້ວບໍ່ເຂົ້າຫຼືຍັງ? ຊີແລ້ວ ຊີແລ້ວ ພະລຳໃຈ ມັນຊີໃຫ້ ເມື່ອນອນວານນີ້ຫັ້ນ. ໄດ້ຫຼາຍປານໃດແຫຼະ? ເຄິ່ງ. ເຄິ່ງສອບ. ໂດຍ. ຍັງໜ້ອຍໜຶ່ງຈັ່ງເຕັມ. ຍັງໜ້ອຍໜຶ່ງຈັ່ງເຕັມເນາະ. ຍັງຄຸໜຶ່ງ. ພໍດີໄດ້ສອງສອບແລ້ວບັດນີ້ເນາະ. ສອງສອບ ໂດຍ. ໂດຍ. ຍັງບໍ່ເງິນທີ່ໃຫ້ມື້ນັ້ນໃຫ້ໄປຊື້ໄກ່ ຍັງບໍ່? ຍັງ. ຍັງ ຍັງ. ໂອ້ ໂດຍ ໂດຍ. ເອົາໄປຊື້ໄກ່ເນາະ. ແມ່ນ ຊື້ໄກ່. ໂດຍ. ໃຫ້ຊ່າງຫັ້ນກິນ. ໃຫ້ ກໍໄດ້ໂຕໜຶ່ງສອງໂຕຢາ. ໂດຍ ແລ້ວກໍຊື້ເຫຼົ້າໃຫ້ເພິ່ນເດີພໍ່ເດີ. ເຫຼົ້າ ບໍ່ກິນເຫຼົ້າ ສູບຢາ. ໂອ້ ສູບຢາເນາະ. ເຫຼົ້າບໍ່ກິນ. ເຮົາວ່າຊື້ໃຫ້ເຂົາເຈົ້າຫັ້ນນະ. ບໍ່ມີໃຜດອກກິນຫັ້ນ ມີແຕ່ຢາສູບ. ໂອ້ ດີແຫຼະ ດີແຫຼະ ເນາະ ກໍດີ ດີແລ້ວ ທຸກຄົນເອີຍ. ດີ ດີ ດີ. ເຂົາວ່າມີແຕ່ເປັນກະເພາະ ຄັນກິນເຫຼົ້າບໍ່ກິນບໍ່ໄດ້. ອັນຕະລາຍ. ອັນຕະລາຍ ເນາະ. ສູບແຕ່ຢາ. ນັ້ນແຫຼະ ກໍມື້ນີ້ກໍມີຂ່າວດີເຂົ້າມາອີກໄດ້ບໍ່ລະ? ຫຶ? ໂອ້ ມີຂ່າວດີອີກໄດ້ບໍ່ນ້ອຍ? ໂດຍ. ກໍທາງເພິ່ນອັນໂອນເງິນມາເນາະ ທາງຊ່ອງບ່າວສັນຍາເນາະ ທຸກຄົນເນາະ ກໍໃຫ້ອັນມາຊື້ເຂົ້າຊື້ນ້ຳໃຫ້ແມ່ເພິ່ນນີ້ແຫຼະ. ແຕ່ວ່າມີແຕ່ວ່າອັນທາງແມ່ເພິ່ນກະ ຢາກໃຫ້ເພິ່ນຊື້ເຂົ້າໄວ້ຫັ້ນແຫຼະ ເພາະວ່າບາດມັນບໍ່ມີແຫຼະ ມັນຍາກເນາະ ບ່າວຫຼ້າເນາະ. ແມ່ນ ເພາະວ່າ ອັນນີ້ຕອນທີ່ເພິ່ນໃຫ້ນີ້ກໍເຮົາກໍຕ້ອງຊື້ໄວ້ແມ່ນບໍ່ ບ່າວຫຼ້າ? ແມ່ນ ບໍ່ແມ່ນວ່າເພິ່ນຊິຊ່ວຍ ຊ່ວຍຕະຫຼອດໄປ ເພິ່ນບໍ່ໄດ້ເຮັດແນວນັ້ນ. ແມ່ນ ເພິ່ນຊ່ວຍແຕ່ເວລາເພິ່ນຊ່ວຍ ເວລາເພິ່ນມີເນາະ ບ່າວຫຼ້າເນາະ. ໂດຍ ບໍ່ມີ ແມ່ນບໍ່ ບ່າວນ້ອຍ? ເວລາບໍ່ມີນີ້ ແມ່ນ ກໍຄືວ່າຫັ້ນແຫຼະແມ່ເອີຍ. ໂດຍ ໂດຍ ນັ້ນແຫຼະທຸກຄົນເອີຍ ມື້ນີ້ກໍມີຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາກໍສອງຄົນເນາະ ຫຼືວ່າສອງຄົນສອງທ່ານທຸກຄົນເອີຍ. ເຮົາກະຊິເອີ່ຍຊື່ສຽງລຽງນາມເພິ່ນຈັກໜ້ອຍເນາະ. ເປັນໃດ ດີໃຈບໍ່ພໍ່? ດີໃຈ ດີໃຈລູກເອີຍ ດີໃຈເນາະ. ດີໃຈ ຄິດວ່າສັງກະສີຫາຍແລ້ວໄດ໋ ທາງທີມງານວ່າ ອ້າວ ສັງກະສີໄປໃສ ແລ້ວກໍໄປອັນນັ້ນເມຍອັນນີ້ ບໍ່ວິດຄືນໜຶ່ງສອງຄືນ. ໂດຍ 20 ແຜ່ນ ຜົມບໍ່ໄດ້ທຳມະດາ 24 ພຸ້ນ 24 ບໍ່ ສັນຍາຊື້ໃຫ້ທຸກຄົນເອີຍ. ມັດໜຶ່ງອັນ 12 ແມ່ນ 12 24. ແມ່ນໆ ລູກກໍບໍ່ໄດ້ໄປ ໃຊ້ວ່າຊ່ຳອັນນີ້ ສັງກະສີ ປືນໃຫ້ລູກໄປ ກົບຂຽດກໍຍັງເຂົາເອົາ ເຂົາລັກ. ກົບຂຽດກໍ ເຂົາລັກ ເນາະ. ໂດຍ ເຂົາຊື້ແມ່ນແລ້ວກໍລັກໄປເອົາ ເອົາໄປ ໄປຂາຍຕໍ່ອີກ ແລ້ວມາພຸ້ນໄປຂາຍຕໍ່ໃຫ້ເຈົ້າມັນອີກ. ໂອ້ ກົບຂຽດຄືກັນ ອັນນີ້ຄືກັນ ສັງກະສີຄືກັນ ຈຸດຊຸມເຂົາວ່າອຶດຊະ. ມັນບໍ່ໄດ້ອັນນັ້ນໄດ໋ ມັນຄືກັນເນາະ ມັນຄືກັນ. ໄປເບິ່ງກໍວ່າຮ້ານເຂົາເບົາໂລ ໄອໂລ. ແມ່ນຜູ້ດຽວເຈົ້າໄດ້ ເຈົ້າກໍເອົາໄວ້ຢູ່ເທິງເຮືອນເນາະ ເທິງເຮືອນ ກໍດີຄືກັນທຸກຄົນເລີຍ. ເພິ່ນຢ້ານມັນຫາຍ ຢ້ານຫາຍເຂົາເອົາ ສະໄໝດຽວນີ້ເຂົາເອົາ ກັນດີກວ່າແກະພຸ້ນນະເນາະ. ແມ່ນລະ ໂດຍ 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 ແມ່ນລະ ແມ່ນແດ່ ເຈົ້າເຮັດຖືກແລ້ວ ລຸງເອີຍ ເນາະ. ໂດຍ ໂດຍ ໂດຍ. ອັນນີ້ພັກຜ່ອນເດີ 11 ໂມງແລ້ວເດີແມ່ເດີ. ໂດຍ ເຈົ້າຊິອັນ ເປັນລົມ ເປັນລົມໄດ້ຈັງ ເປັນລົມແດດແລ້ວ ມັນແດດເລີຍ. ແມ່ນ ອັນຕະລາຍເນາະ. ແມ່ນບໍ່ ບໍ່ລະ? ແມ່ນໆ ເພາະວ່າອັນ ໂອ້ ໄປເຮັດແຕ່ຊັ້ນບໍ່ໄດ້ເດ້ທຸກຄົນເອີຍ ເຂົ້ານ້ຳກໍບໍ່ໄດ້ກິນ. ນີ້ພີ່ນ້ອງ ສະພາບເຮືອນຊານກະເສົາກະເຊນຳແດ່ເນາະ. ເຊ ໂດຍ ເຊໄດ້ກະເອົາມຸງຫຼັງຄາກ່ອນເນາະ ມຸງກ່ອນ ບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ເລື່ອງອະນາຄົດເຮົາກໍບໍ່ຮູ້ດອກວ່າຊິເປັນຈັ່ງໃດ ທາງ ທາງນັ້ນຫັ້ນ ພໍແທກເບິ່ງຢູ່ບໍ່ ຮອດບໍ່ນອກຊານ? ຮອດ ຮອດ ພໍດີເລີຍເນາະ ບໍ່ລະເນາະ ພໍດີ ພໍດີມັນມີ ມັນຮົ່ມແດ່. ອັນນີ້ມັນມີຮົ່ມ ມັນມາແຕ່ພຸ້ນມັນກໍເຂົ້າ ມັນພະ ມັນພະເນາະ ຕີໜ້າຕີຫຼັງລົມເນາະ ພາຍຸ ຂະໜາດ ເວລາຝົນຕົກນີ້ ຝົນຕົກ ອັນນີ້ມັນແລ່ນປະ ແລ່ນປະເຈົ້ານະ ປະຜູ້ດຽວພໍ ອໍ ພໍຢູ່ຄົນດຽວເລີຍ ຄົນດຽວຕາຍກໍຢ່າເຮືອນເອງ ມາເລາະເຮືອນຊ່ຳນີ້ບໍ່ຕາຍດອກ ມັນລົມທັບກໍໄດ້. ເອີ ຕອນພາຍຸມາຫັ້ນໃດ ພາຍຸນີ້ໃດ ແລ່ນໂລດໃດ ໄປພຸ້ນເຮືອນເຂົາຕົວນັ້ນ. ບໍ່ ເພິ່ນຢ້ານ ເພິ່ນເປັນແມ່ຍິງເດ້ ເພິ່ນເປັນແມ່ຍິງ ຢ້ານແຮງໃຫຍ່ຕົວນັ້ນ ແລ້ວແລ້ວ ອັນນີ້ອາສັງກະສີມັນບໍ່ຕາຍ ບາງເທື່ອ ບໍ່ ເພິ່ນຢ້ານ ເພິ່ນຕົກໃຈ ເພິ່ນເປັນແມ່ຍິງເດ້ ເຂົ້າໃຈເພິ່ນຢູ່. ເຮົາເປັນຜູ້ຊາຍແບບເຮົາ ຮຶກ ອັນນັ້ນກໍພ້ອມກັນຕາຍ ເພິ່ນເປັນແມ່ຍິງ ເພິ່ນຢ້ານ ຜົວກັບເມຍພ້ອມກັນຕາຍເນາະ ລູກເອີຍ. ອັນນີ້ມັນປະໂລດໃດ ປະເນາະ. ອໍ ໄປຫາແຍ່ໄຂ່ກັບ ຂ້ອຍ ນີ້ແຫຼະເຂົາວ່າ ພໍ່ນີ້ຕາບອດ ນີ້ແຫຼະເຂົາວ່າຖິ້ມອ້າຍໄວ້ກາງທາງເນາະ. ແມ່ນແຫຼະ ໂດຍ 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 ທຸກຄົນເອີຍ ບໍ່ ແຕ່ລາວກໍຮັກກັນຢູ່ຕິ ເຈົ້າຢ່າແລ່ນປະເພິ່ນເດີແມ່ ບັດນີ້ເດີ. ໂອ້ຍ ຂ້ອຍວ່າຈະໃຊ້ວ່າຈະຕາຍພ້ອມກັນ ປານນັ້ນສັນຍາວ່າ ສັນຍາກັນ ເອີ ສັນຍາ ວ່າ ຕາຍກໍພ້ອມກັນຕາຍ ຄັນວ່າໃຈແທ້ນີ້ບໍ່ໄດ້ ລາວຍັງຢ້ານຢູ່ ເພິ່ນໄປສັ່ງ ກໍຄືທາງພໍ່ເພິ່ນວ່າເນາະ ພໍ່ເພິ່ນວ່າສັນຍາກັບແມ່ເພິ່ນວ່າຕາຍກໍຊິຕາຍນຳກັນເນາະ ຕາຍນຳກັນວ່າ ບັດພາຍຸ ບັດພາຍຸມາພັດແລ່ນປະ ປະໂລດພຸ້ງຕະໂຄກ ຕົວໃດມາມັນຢູ່ໃນເຮືອນໄດ໋ ໄປແຍ່ໄຂ່ມົດແດງ ພໍ່ນີ້ກໍຕາບອດ ມັນໄປປະທາກ່ອນ ບໍ່ໄດ້ທ່າແລ້ວ ປົບຫຍັງຫັ້ນນະ ຢ້ານພາຍຸອັນໃດມັນມາ ເອີ ຢ້ານພາຍຸ ປໍ ທີ່ວ່າ ຍັງພຸ້ນດອກ ຍັງຢູ່ ກ້ວຍກະແທພຸ້ນແຫຼະ ບໍ່ພໍ ມັນຈະຮອດ ແບບໃດ ບໍ່ເຈົ້າສັນຍາກັນແຕ່ກີ້ ເວົ້າດູ ເພິ່ນວ່າແນວໃດ ຄັບ ຕາຍກໍພ້ອມກັນຕາຍ ອໍ ບັດພາຍຸມາແລ້ວແລ່ນປະເຈົ້າ ບັດພາຍຸ ບໍ່ແມ່ນ ຍັງບໍ່ມີພາຍຸ ພາດັງຊື່ ໆ ພາດັງຊື່ໆ ໂອ້ ພາດັງຊື່ໆ ມັນໄປແລ້ວທາງນີ້ ໄປແລ້ວ ລຽວຫາເວນເມຍແລ້ວ ຈົນເມື່ອຍ ອັນນີ້ຂ້ອຍຍ່າງແລ້ວເມື່ອຍແລ້ວ ຄັນວ່າຈັ່ງຊັ້ນບໍ່ຮູ້ວ່າໃຜຊິຕາຍກ່ອນໃຜແລ້ວເນາະ ບໍ່ແມ່ນວ່າເພິ່ນຫາຍເນາະ ແບບນັ້ນ ນັ້ນ ບັດນີ້ບໍ່ປະ ເມືອເດີ ເມືອເດີ ມັນບໍ່ເມືອ ກໍຄືເມືອກໍຢ້ານ ບໍ່ຄືສັນຍາເລີຍເນາະພໍ່ເນາະ ບໍ່ຄື ລືມສັນຍາເອງ ລືມສັນຍາ ແຕ່ວ່າຫັ້ນຄືວ່າຕາຍກໍພ້ອມກັນຕາຍ ເຂົ້າຖ້ຳກໍພ້ອມກັນເຂົ້າ ວັດຖ້ຳນີ້ລະແລ່ນປະກັນບໍ່ໄດ້ ແຕ່ວ່າຢ່າເອີຍເຈົ້ານີ້ ເຈົ້າລືມສັນຍາຂອງເຮົາວ່າຊັ້ນ. ໂອ້ ຄັກເນາະພໍ່ເນາະ ແມ່ນ. ໂອ້ ບໍ່ໄດ້. ເຈົ້າລືມບໍ່? ເຈົ້າລືມບໍ່? ຂ້ອຍຖາມແດ່ບໍ່ແມ່? ບໍ່ໄດ້ລືມລູກເອີຍ. ໂດຍ. ແຕ່ວ່າຢ້ານແລ້ວກໍປົບກ່ອນເນາະ. ຢ້ານເມືອ. ໂດຍ ໂດຍ. ເອົ້າ ກໍຄືທາງເຮົາກໍອັນເວົ້າຫຼາຍມັນຍາວມັນຍືດເນາະ ບ່າວນ້ອຍເນາະ. ແມ່ນ. ກໍມີແຕ່ທາງເຮົາກໍຊິເຂົ້າເລີຍເນາະ ກໍຄືອັນມີຜູ້ໃຫຍ່ເຈົ້າຂອງສັດທາເນາະ ກໍຄືທາງອ້າຍເພິ່ນ ແລະກໍທາງແມ່ເພິ່ນເນາະ. ບ່າວສັນຍາກໍຊິອ່ານຜ່ານອັນຊື່ສຽງລຽງນາມເລີຍເນາະທຸກຄົນເນາະ ເພາະວ່າອັນຊິໃຫ້ເພິ່ນໄດ້ຮູ້ນຳກັນເລີຍເນາະ. ອັນນີ້ກໍຄືຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາ ຈາກແມ່ຍ່າຮັກເພິ່ນວ່າເນາະ ບ້ານໂພນສິມ ມີປັດໄຈຢູ່ 100,000 ກີບເນາະທຸກຄົນເນາະ. ອັນນີ້ກໍຖືວ່າມາຮອດຈອດເຖິງມືພໍ່ເພິ່ນ ແລະແມ່ເພິ່ນເນາະ. ບ່າວສັນຍາກໍຊິມອບໃຫ້ຈັກໜ້ອຍນີ້ເລີຍເນາະທຸກຄົນ. ເຈົ້າຂອງສັດທາຜູ້ທີສອງເນາະທຸກຄົນເນາະ ກໍຄືທາງອ້າຍເພິ່ນເນາະ ເພິ່ນວ່າ ບ່າວສັນຍາວ່າທຳບຸນນຳກັນແດ່ວ່າ ພໍໄດ້ຊ່ວຍໆກັນໄປ ເພິ່ນວ່າເນາະ. ສິບຮ້ອຍໜ້ອຍໃຫຍ່ກໍບໍ່ໄດ້ວ່າເນາະ. ກໍຄືທາງອ້າຍເພິ່ນຊື່ວ່າ ປະມານວ່າຊື່ຕະກຸນ ເພິ່ນວ່າ ບໍ່ຮູ້ວ່າ ອັນອ້າຍຕະກຸນນີ້ແຫຼະ ປະມານນີ້ແຫຼະ ຢູ່ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຈົ້າຂອງອັນສັດທາເນາະທຸກຄົນເນາະ. ໂດຍ ກໍຄືຈຳນວນເງິນ 500,000 ກີບ ລວມທັງໝົດກໍພໍດີເປັນ 600,000 ກີບເນາະ ບ່າວນ້ອຍເນາະ. ໂດຍ. ແມ່ນ ເງິນຈຳນວນນີ້ຢາກໃຫ້ພໍ່ກັບແມ່ເກັບກຳໄວ້ ໂດຍ ພໍໄດ້ຊື້ເຂົ້າຊື້ນ້ຳ ໃຫ້ຄິດໃສ່ວ່າເພື່ອເຮົາຊິຫາຂີ້ຊີໄດ້ຕົ້ນໜຶ່ງ ໄດ້ຈັກພັນພໍ່ຕົ້ນໜຶ່ງ ເວົ້າສູ່ຟັງເນາະ. ບໍ່ໄດ້. ຕົ້ນໜຶ່ງໄດ້ບໍ່ໂລໜຶ່ງ? ບໍ່ຮອດລູກເອີຍ. ບໍ່ຮອດ. ບໍ່ຮອດ. ສອງກຳ ກຳໜຶ່ງສອງກຳນີ້ແຫຼະ. ມັນບໍ່ໄດ້ໃຫຍ່ນະ ສ່ຳນີ້. ອັນນີ້ໃຫ້ເຈັບຕີນ ບໍ່ໄດ້ໄປໃສ. ນັ້ນແຫຼະ ແລະເງິນຈຳນວນນີ້ຢາກໃຫ້ພໍ່ກັບແມ່ ວ່າໃຫ້ລູກເອົາມ້ຽນເອົາໄວ້ ໃຫ້ແມ່ໂຮມມ້ຽນ ວ່າໃຫ້ຈຸອັນນັ້ນນະ ໃຫ້ມ້ຽນ ໃຫ້ລູກເອົາມ້ຽນເອົາໄວ້ ໃຫ້ອັນນັ້ນ ຄັນມີນ້ຳໃຫ້ລູກ ທາງໃຫ້ນ້ຳ ລູກເອີຍ. ຄັນມັນຮອດເນາະ ບ່າວນ້ອຍເນາະ. ຄັນມັນຮອດນ້ຳບຸນເຈົ້າຮອດກໍອາດຈະໄດ້ ຄັນວ່າບໍ່ຮອດກໍ ລູກເອີຍ. ແມ່ບໍ່ເອົາໄວ້ບໍ່? ບໍ່. ໂອ້ ເອົາໄວ້ນຳລູກນັ້ນແຫຼະ. ຢ້ານມັນເສຍຊື່ໆ. ໂອ້ ບໍ່ໄດ້ ເພິ່ນຢ້ານບໍ່ປອດໄພເນາະ. ບາງເທື່ອມັນທາງນັ້ນ ເອົາແບບນີ້ພໍ່ແມ່ ກໍຄືທາງເຮົາເນາະ ກໍບໍ່ແມ່ນວ່າເວົ້າເນາະ ບ່າວນ້ອຍເນາະ. ໂດຍ ໂດຍ. ກໍຄືເງິນຈຳນວນນີ້ນີ້ ຢາກໃຫ້ພໍ່ກັບແມ່ນີ້ໄປຊື້ເຂົ້າເປືອກໄວ້ໄດ້ບໍ່? ບໍ່ ຊື້ໄດ້ ໄປເຊາະຫາຂໍ. ໂອ້ ຊື້ຫາຂໍ ຊື້ໄວ້ໃຫ້ມັນໝົດເລີຍ ເງິນຈຳນວນນີ້ເນາະ ບ່າວນ້ອຍ. ບໍ່ເກັບໄວ້ເນາະ. ບໍ່ເກັບໄວ້ ບໍ່ໃຫ້ພໍ່ແມ່ເກັບໄວ້. ຂໍນຳເອື້ອຍນ້ອງ ໄດ້ສອງສອບ ສອງສອບສາມສອບ ຊິບໍ່ໄດ້ບໍ່? ສອບ 250,000 ບໍ່? ສອບ 300,000 ກໍໃຫ້ເພິ່ນ. ເຮັດໄດ້ຊັ້ນເຮົາອັນຫາບໍ່ໄດ້ເນາະ ແມ່ນບໍ່ ບໍ່ລະ? ຄັນວ່າບ່າວສັນຍາຢາກຊື້ເຂົ້າສານມາໃຫ້ເພິ່ນກໍມີແຫຼະ ສອງສອບທຸກຄົນ. ຄັນວ່າເຮົາຊື້ມັນຈະໂມ້ໄດ໋ ຄັນກິນບໍ່ທັນແມ່ນບໍ່? ເອົາໄປຊັ້ນກໍໄດ້ ແມ່ນ ມັນຊິໂມ້. ຕ້ອງເອົາເຂົ້າເປືອກໄວ້ກ່ອນເດີແມ່ເດີ. ໂດຍ ໂດຍ ໂດຍ. ມອດແລ້ວຊິເຈາະ. ໂດຍ. ເຕັມທີ່ແລ້ວເນາະ ເຮົາກໍມາອັບເດດຢູ່ເນາະ. ໂດຍ ມັນຫຼາຍເຄສອີ່ຫຼີເດີ ທາງຊຸມເຮົາກໍບໍ່ຮູ້ວ່າຊິຊ່ອຍໃຜແດ່. ມັນອີກຢ່າງເລື່ອງລາວ ອັນແຕ່ລະຄົນມັນກໍແຕກຕ່າງກັນໄປ ຄວາມທຸກຄວາມຍາກເນາະ. ໂດຍ. ແລ້ວກໍຄົນທຸກກໍຫຼວງຫຼາຍອີ່ຫຼີ ຜູ້ໃຫຍ່ກໍ ໂດຍ ຄືເວົ້າຫັ້ນແຫຼະ ເພິ່ນກໍບໍ່ຮູ້ຊິຫາເງິນໃນໃສວາດໄວ້ມາຊ່ອຍເນາະ. ແມ່ນ ແມ່ນ. ມັນກໍ ໂອ້ຍ ອຸກອັ່ງພີ່ນ້ອງເອີຍ ຍອມເລື່ອງເງິນເລື່ອງຄຳກໍໄດ້ ບໍ່ໄດ້ວ່າຫາໄດ້ງ່າຍໆເນາະ ວ່າຍາ ໂດຍ ບໍ່ນ້ອຍ. ໂດຍ. ສູ້ໆເດີຊຸມເຈົ້າເດີ. ໂດຍ ໂດຍ. ພີ່ນ້ອງເອີຍ ຂະໜາດ ໂອ້ ເພິ່ນໄດ້ເຮັດແລ້ວເພິ່ນເອົາໃຫ້ເນາະ. ໂດຍ ນັບແຕ່ກົບແຕ່ເຫັດ. ກົບເຫັດ. ອັນນີ້ກໍມີລູກບືນຍັງໃຫ້ພາໄປເຍືອງ. ໂອ້ ບໍ່ໄປກະຢ່າແມ່. ເຈັບຕີນເນາະ. ເຈັບຕີນ ບໍ່ໄປກະຢ່າ. ມີກະຫາຍ ຄັນບໍ່ມີກະບໍ່ໄດ້ເປັນຫຍັງເດີ. ຊຸມເຮົາກໍບໍ່ໄດ້ ຫາກິນຊຸມເຈົ້າຫັ້ນແຫຼະ. ຫາກິນແຕ່ຊຸມເຈົ້າຫັ້ນແຫຼະ ໃສ່ປາກກັບເຈົ້າຫັ້ນເດີ. ຊຸມເຮົາກໍດີມົກດີໃຈ. ໄປຫາກໍຍັງຈັກມັນໄປໃສ. ເຂົາວ່າຊຸມເຈົ້າໄປຫາໄດ້ກະມັນພໍໄດ້ກິນ ກໍບໍ່ຕ້ອງໃຫ້ຊຸມເຮົາດອກເດີ. ໂດຍ ໂດຍ. ໃຫ້ຊຸມເຈົ້າເອງຫັ້ນລະ. ໂອເຄ. ເອົາເນາະພີ່ນ້ອງ ຕອນນີ້ກະບ່າວນ້ອຍຊິຂຶ້ນໄປເບິ່ງເທິງເຮືອນເພິ່ນກ່ອນເນາະ ເປັນແນວໃດ. ມາຄັ້ງແລກພີ່ນ້ອງເອີຍ. ສອງອັນເທົ່າເພິ່ນຂຶ້ນໄປເບິ່ງເທິງເຮືອນ. ໂອ້ ບັນໄດເພິ່ນ ອັນເຮັດໃໝ່ບໍ່ບັນໄດນີ້? ໂດຍ. ທາງຊານນີ້ມັນແບບມັນໂລ່ງໄປເລີຍນີ້ເນາະ ບໍ່ມີສັງກະສີພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍ ເປັນຕາຢ້ານລີເນາະ ຕົກ ຕາຢ້ານຕົກ ປີກໄມ້ຫັກ. ນີ້ເດ້ເຮືອນຊານມັນ. ນີ້ແຫຼະຂາວ. ທາງບ່າວສັນຍາພີ່ນ້ອງກັບບ່າວຫຼ້າເພິ່ນມາພົບພໍ້ເພິ່ນຫົນທາງພີ່ນ້ອງເນາະ. ເຂດແລກໆ ມື້ນີ້ບ່າວນ້ອຍກໍມາຄັ້ງແລກ. ອັນນີ້ກໍຄືຊິເປັນສັງກະສີເພິ່ນນັ້ນແຫຼະ ທາງບ່າວສັນຍາກັບບ່າວຫຼ້າເພິ່ນມາສົ່ງໃຫ້. ໂອ້ ນ້ຳກິນ ໄປເອົາໃນໃສນ້ຳກິນນີ້ ຮະ? ກິນນ້ຳໄດ ນ້ຳໄດ. ໂອ້ ໄດຂອງໃຜໄດນີ້? ນີ້ຂອງນ້ອງຊາຍນີ້. ໂອ້ ເພິ່ນໃຫ້ກິນເນາະ ເພິ່ນໃຫ້ໃສ່ນ້ຳ. ໂອ້ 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 ດີ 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 ດີ. ມາໃຫ້ກໍຕັກເອົາ ຄົນຫິວນ້ຳ ຫິວນ້ຳເນາະ ຊິກິນນ້ຳໜອງກໍ ໂອ້ ຢ້ານເປັນໜິ້ວ. ເຂົ້າໜຶ່ງໜ້ອຍຫາບບໍ່ໄດ້. ເຂົ້ານີ້ທາງໃຜເອົາມາໃຫ້ນີ້? ເຂົ້າລູກຫັ້ນ. ໂອ້ ທາງບໍ່ຫຼ້າບໍ່ຍາເນາະ. ໂດຍ ໂດຍ. ເອົາມາໃຫ້. ເອົາ ຄືທາງບໍ່ຍາກັບອັນວ່າຊິເອົາເງິນມອບເງິນໃຫ້ເພິ່ນ ແຕ່ວ່າເພິ່ນຢ້ານບໍ່ປອດໄພຢູ່ໃນເຮືອນເນາະ. ໂດຍ. ຢ້ານຫຼາຍຄົນ ຢ້ານຄົນຫັ້ນແຫຼະ. ໂດຍ. ຜູ້ເພິ່ນທີ່ບໍ່ຫວັງດີ ພີ່ນ້ອງ ຢ່າເພິ່ນມາປຸ້ນມາຈີ້ເອົາ ເຮືອນເຮົາບໍ່ມີລັອກ ບໍ່ມີປະຕູເນາະ. ໂດຍ ໂດຍ ໂດຍ. ປະມານນີ້ ເພິ່ນຢ້ານ. ຖ້າກະ ລູກຄິດເຫັນກະໄດ້ລູກເອີຍ. ຊື້ເຂົ້າຊື້ນ້ຳໃຫ້ເພິ່ນໄວ້ກໍໄດ້. ໂດຍ ໂດຍ. ມື້ນັ້ນກໍດີ ຄັນລູກບໍ່ໃຫ້ໄດ້ກໍບໍ່ໄດ້ແລ້ວລູກເອີຍ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີ ທາງທີມງານເຮົາ ພີ່ນ້ອງເອີຍ. ແດດແຮງເນາະມື້ນີ້ເນາະ ເຮັດແຕ່ເຊົ້າ ໂດຍ ອີ່ຫຼີຫຼໍນີ້ກໍໄດ້. ມາກໍຍັງບໍ່ທັນກິນເຂົ້າ. ອໍ ກິນນະແມ່ ຫາກິນນະແມ່ ໃນເຂົ້າ ມີຫຍັງກິນມື້ນີ້? ໂດຍ ໄດ້ກິນຫຍັງມື້ນີ້? ໃຫ້ຫຼ້າໄປຫາເຫັດຈັກໜ້ອຍ. ກິນເຂົ້າກັບເຫັດເນາະ. ໂດຍ. ເຫັດອັນນັ້ນນະ. ເຫັດດິນ ເຫັດດິນເນາະ. ໂດຍ. ໂອ້ ໂພດໂພ ແດດກະດອກກະເດຍ. ຍາມຝົນນີ້ພະບໍ່? ພະ ໂອ້ ຮົ່ວໝົດນະ. ຮົ່ວເລີຍ. ຮົ່ວເຊີຍເນາະ. ໝົດນີ້ ປຽກໝົດ. ເອົາ ມັນຄື ໂອ້ ມັນຊອດໝົດເລີຍ. ຊອດ ເດັກນ້ອຍເຂົາເຮັດບໍ່ເປັນ. ໃຜເຮັດ ຄືໄປເຮັດນະ? ເດັກນ້ອຍ ເດັກນ້ອຍໃນບ້ານນັ້ນນະເຮັດໃຫ້. ຂ້ອຍໄປຢຽບມັນຈົນຊອດໝົດເລີຍ ພຸ້ນ ບຸ້ມ ບຸ້ມໝົດເລີຍພຸ້ນນະ ເຫັນບໍ່? ເຂົາຕອກມັນເຫຼັກຕະປູ ມັນລົງ ເຂົາຕອກມັນຈີກ. ສະພໍແລ້ວພຸ້ນນະ ຮົ່ວເປື້ອນເບິດເລີຍພີ່ນ້ອງເອີຍ ນອນບໍ່ໄດ້ ຮົ່ວ. ລຸກນັ່ງ ຄັນຝົນຕົກນັ່ງແບບນີ້. ລຸກນັ່ງເນາະ. ໄປ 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 ພໍມາເຈົ້ານີ້ ບໍ່ວ່າຂ້ອຍຢ້ານ. ບັດມັນເຊົາແລ້ວເຊັດເອົາ. ເຮັດແບບນີ້ ແບບນີ້ ແບບນີ້ ເພາະວ່າຂ້ອຍບໍ່ຢູ່ແນວນີ້ ຂ້ອຍວ່າ ໃຫ້ມັນແຫ້ງ ປຽກໝົດ ແລ້ວກໍປູສາດ ບໍ່ປູກໍນອນ. ຕອກບໍ່ໄດ້ ຂ້ອຍລະຕອກອັນນີ້ລູກເອີຍ. ຕອກ ໄປເຮັດເອງເບິດເລີຍເນາະນີ້. ມັນບໍ່ເຫັນຮຸ່ງ ມັນມີແຕ່ຜິດກັນ. ບໍ່ເຫັນຮຸ່ງ. ໃສລູກເຕົ້າບໍ່ມີບໍ່? ມີລູກຊາຍ. ໄປໃສໄປ? ໄປຫາເຫັດ. ອໍ ລູກຊາຍໄປຫາເຫັດຄົນດຽວບໍ່? ສອງຄົນ. ໂອ້ ສອງຄົນ. ຍັງບໍ່ເຄີຍເຫັນໜ້າລູກເພິ່ນຈັກເທື່ອພີ່ນ້ອງ ມາມື້ແລກເລີຍມື້ນີ້ກໍໄດ້. ອໍ ໂອເຄ ໂອເຄ ຖືວ່າໜັກພໍສົມຄວນພີ່ນ້ອງເນາະ. ໂດຍ ນີ້ແຫຼະເນາະພີ່ນ້ອງ ນີ້ແຫຼະອັນທີ່ວ່າເພິ່ນຂຸດເນາະ. ຂຸດໃສ່ໃຫ້ມັນເຕັມອີກຈັກໜ້ອຍ. ອໍ ໂຕ ພີ່ນ້ອງ ແດດແມ່ງໆ ພີ່ນ້ອງເນາະ ກະໂພດວ່າໂພ ພີ່ນ້ອງ. ສຸກລໍນີ້ແລ້ວກະພັກຜ່ອນເດີ. ໂດຍ. ເພິ່ນເອົາລໍ້ຫຍັງໄປຈອດໄວ້ ຢ່າມັນອັນນັ້ນ. ໂດຍ. ມັນຊິພັງເພໄວ ຕີນມັນກະຊິຫ້າວ ຖ້າເຮົາຕາກແດດຈັ່ງຊີ້ ມີແຕ່ໄປຈອດໄວ້ເຮືອນເພິ່ນເນາະ. ໂດຍ. ກະຊິເຂົ້າໄປຄັ້ງແລກເລີຍພີ່ນ້ອງເອີຍ ເຮືອນເພິ່ນນີ້ກະໄດ້. ໂດຍ. ໄປ ໂອ້ ໂຕ ພີ່ນ້ອງເອີຍ ແບບຊີ້ແຫຼະເນາະ ສຸກຄູ່ມື້ແບບຊີ້ເລີຍເນາະ. ໂດຍ. ປໍ ຂຸດມາແຕ່ປູ້ພີ່ນ້ອງເອີຍ ບັກໄກໆໜຶ່ງ. ໂດຍ. ປໍ ສະພານພີ່ນ້ອງ ອັນນີ້ເດ້ ໂພດໂພກະດອກກະເດຍພີ່ນ້ອງເອີຍ. ໂອ້ໂຫ ແລ່ນພ້ອມພີ່ນ້ອງເນາະ ກະດອກກະເດຍ. ໂຕ ນີ້ບ່ອນລາວສຸກພີ່ນ້ອງເນາະ. ໂດຍ. ອໍ ນີ້ບໍ່ບ່ອນສຸກ ຊິເຕັມແລ້ວບໍ່ນີ້? ຍັງດູ ຍັງເຫຼືອບ່ອນນີ້ບໍ່? ໂອ້ຍ ຍັງອີກ ເພີ່ມອີກລູກເອີຍ. ຫຶ ລໍ້ປີ້ນບາດ ເມື່ອຍແລ້ວ ລໍ້ກໍໄດ້ ລໍ້ກໍຈະນອນ. ຍັງເພີ່ມອັນນີ້ລູກເອີຍ. ຍັງຊິເພີ່ມອີກຢູ່. ເພິ່ນໃຫ້ ເຂົາເຈົ້າໃຫ້ ເພີ່ມໃຫ້ ເພີ່ມອີກເນາະ. ຫ້ອງ ໂດຍ ຫ້ອງລະ 100,000 ກີບພີ່ນ້ອງເອີຍ. ອັນນີ້ບໍ່ເຈົ້າຂອງເຮືອນເພິ່ນນະ? ສະບາຍດີເດີເຈົ້າຂອງເຮືອນເດີ. ໂອ້ ເຈົ້າຂອງເຮືອນເພິ່ນ. ໃສພໍ່ແມ່ໄປໃສເບິດ? ອອກນາແລ້ວ ອອກນາແລ້ວ. ອັນນີ້ແມ່ນເບິດບໍ່ ເຈົ້າຂອງ ນ້ອງເຈົ້າບໍ່? ລູກເພິ່ນ ບ້ານ ບ່ອນນີ້ກະຖົມບໍ່ບ່ອນນີ້? ໂດຍ. ອັນນີ້ກໍຍັງບໍ່ທັນເຕັມເດ້ລູກເອີຍ ໃນຫ້ອງຕົວນີ້. ຫ້ອງນີ້ກໍຍັງບໍ່ທັນເຕັມເນາະ. ໂອ້ ຮອດພຸ້ນບໍ່ນະຮະ? ປາດໂທ້ ນີ້ ນີ້ເທົ່ານີ້ ນີ້ຫຼັກມັນ. ໂອ້ ຫຼັກມັນຢູ່ພີ້ ເດ້ໆ ຫຼັກແດນອັນທີ່ວ່າຫ້ອງດິນຫັ້ນພີ່ນ້ອງເອີຍ. ໄດ້ຈັກແມັດອັນນີ້ ເຮົາເບິ່ງ ໜຶ່ງ ສອງ 2 ແມັດ 2 ແມັດເດ້ນີ້. ໂດຍ. ປະມານ 2 ແມັດ. ອໍ ໄມ້ຊຳມາແຫຼມແທ້ນີ້. ໄມ້ຫຍັງອັນນີ້ຄືແຫຼມແທ້ນີ້? ໄມ້ອັນນັ້ນ ຈັກໄມ້ຊ່າງລູກເອີຍ. ນີ້ເດ້ພີ່ນ້ອງເອີຍ ຂ້ອຍກໍບໍ່ຈັກ. ສູງເຕີບເນາະ ຮອດບໍ່ເບິ່ງ 60 ເຊັນ 40 40 50 ເຊັນ 60 ເຊັນ ປະມານນີ້ແຫຼະຄວາມສູງເນາະ. ນີ້ເຈົ້າຂອງເຮືອນທີ່ວ່າເພິ່ນຈ້າງລາວນີ້ແຫຼະພີ່ນ້ອງ ຂົນເຂົ້າມາ. ໂອເຄເນາະພີ່ນ້ອງເນາະ ຖືວ່າພາລະກິດທາງມື້ນີ້ ທາງບ່າວສັນຍາ ບ່າວນ້ອຍ ບ່າວຫຼ້າເນາະ ກໍຖືວ່າມາເຮືອນທາງແມ່ເພິ່ນທີ່ເພິ່ນຊຸກດິນຫັ້ນແຫຼະເນາະ. ກະມື້ນີ້ບ່າວນ້ອຍກໍມາເປັນມື້ຄັ້ງແລກພີ່ນ້ອງເນາະ ກໍມາຮູ້ຊາບເລື່ອງລາວກັນແລ້ວພີ່ນ້ອງເອີຍ. ແຕ່ກະບ່າວກະເບາະເພິ່ນຢູ່ພີ່ນ້ອງ ພໍຂຸດດິນແຕ່ພຸ້ນເນາະ ຂຸດຕັ້ງແຕ່ເຊົ້າ ບໍ່ໄດ້ກິນເຂົ້າເຊົ້າເລີຍພີ່ນ້ອງ. ແດດແມ່ງໆຢູ່ພີ່ນ້ອງເອີຍເນາະ. ກະຍັງດີພີ່ນ້ອງເນາະ ທາງບ່າວສັນຍາເພິ່ນມາພົບມາພໍ້ ກະຖືວ່າຊ່ວຍເຫຼືອເບື້ອງຕົ້ນໄປພີ່ນ້ອງເນາະ ເຮັດສັງກະສີ ເຮັດໄມ້ ແກ່ໄມ້ມາເຮັດກະເທີບອອກ ມຸງພໍບໍ່ໃຫ້ມັນເປື່ອຍວ່າຊັ້ນຊະເນາະ ບໍ່ໃຫ້ຊານມັນເປື່ອຍ ຢຽບມັນງ່າຍວ່າຊັ້ນຊະ. ຝົນກໍບໍ່ພະ. ຕອນນີ້ກະຍັງຂາດຢູ່ພີ່ນ້ອງເນາະ ຝາພີ່ນ້ອງເນາະ ຝາຍັງຮົ່ວຢູ່. ບັດນີ້ທາງບ່າວນ້ອຍກະຊິເຂົ້າໄປຫາທາງນ້ອງຕຸ້ຍເພິ່ນກ່ອນເນາະພີ່ນ້ອງເນາະ ເຂົ້າໄປຫາທາງນ້ອງຕຸ້ຍ ນ້ອງອັນມຸ້ຍເພິ່ນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພີ່ນ້ອງ ທາງຜູ້ໃຫຍ່ໃຈດີ ທາງບ່າວສັນຍາເນາະ ທີ່ໄດ້ອັນສົມທົບເຂົ້າມາເລື່ອງເຂົ້າເລື່ອງນ້ຳພີ່ນ້ອງ ເລື່ອງສັງກະສີເນາະ ຂອບບຸນຂອບຄຸນເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.